ງໝໍມະໂຫສົດໄດ້ຈັດກິດຈະກຳວັນແພດລາວ 18 ມິຖຸນາ 2025 ຄົບຮອບ 60 ປີ ເພື່ອເປັນການຫວນຄືນເຖິງມູນເຊື້ອອັນດີງາມຂອງແພດໝໍພະຍາບານ. ກິດຈະກຳສະເຫຼີມສະຫຼອງວັນແພດລາວຂອງໂຮງໝໍມະໂຫສົດໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາ, ໂດຍມີກິດຈະກຳເລີ່ມຕົ້ນດ້ວຍການສະແດງສິລະປະວັດທະນະທຳຈາກພະນັກງານແພດໝໍ ແລະ ຊົມວິດີໂອສາລະຄະດີຜົນງານການເຄື່ອນໄຫວຂອງແພດປະຕິວັດໃນໄລຍະຕໍ່ສູ້ປົດປ່ອຍຊາດ ກໍຄືປັດຈຸບັນ, ເພື່ອເປັນການຍ້ອງຍໍສັນລະເສີນຄຸນງາມຄວາມດີຂອງແພດລາວທີ່ໄດ້ອຸທິດຕົນເຂົ້າໃນການປົກປັກຮັກສາ ແລະ ສ້າງສາປະເທດຊາດ. ດຣ. ຊູຊາດ ວົງພະຈັນ ຜູ້ອຳນວຍການໂຮງໝໍມະໂຫສົດໄດ້ກ່າວວ່າ, ໃນວັນທີ 18 ມິຖຸນາຂອງທຸກໆປີ ເປັນວັນທີ່ມີຄວາມໝາຍຄວາມສຳຄັນຂອງວົງການແພດລາວ, ເປັນວັນທີ່ມີຄວາມໝາຍທາງປະຫວັດສາດ ໄດ້ຖືກກຳນົດຂຶ້ນ ເພື່ອເປັນການລະນຶກເຖິງຜົນງານຄຸນງາມຄວາມດີຂອງແພດລາວໃນສະໄໝຕໍ່ສູ້ກູ້ຊາດ ກໍຄືສະໄໝປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເພື່ອປຸກລະດົມມວນຊົນໃຫ້ເຫັນເຖິງຄວາມສຳຄັນ, ເຂົ້າໃຈ ແລະ ເປັນເຈົ້າການໃນການກັນພະຍາດ, ສົ່ງເສີມຮັກສາສຸຂະພາບຂອງຕົນ, ຄອບຄົວ ແລະ ສັງຄົມ, ເພື່ອຈະລຶກເຖິງບຸນຄຸນຂອງແພດໝໍ ແລະ ພະນັກງານສາທາລະນະສຸກທີ່ເສຍສະຫຼະອຸທິດສະຕິປັນຍາເຫື່ອແຮງ ເປັນເຈົ້າການໃນການປະຕິບັດໜ້າທີ່ໃນແຕ່ລະໄລຍະ ໃນແຕ່ລະປີທີ່ໂຮງໝໍມະໂຫສົດໄດ້ມີການສະເຫຼີມສະຫຼອງວັນແພດລາວ ໂດຍການເຕົ້າໂຮມການຈັດຕັ້ງພິທີສະເຫຼີມສະຫຼອງວັນດັ່ງກ່າວນີ້ຢ່າງເປັນຂະບວນຟົດຟື້ນ ເຊັ່ນ ມີກິດຈະກຳຂອງການແຂ່ງຂັນກິລາ, ສິລະປະ, ວັດທະນະທຳ, ປະກວດບົດຄົ້ນຄວ້າວິທະຍາສາດຂອງແຕ່ລະພະແນກພາຍໃນໂຮງໝໍມະໂຫສົດ. ພ້ອມດຽວກັນນີ້, ທ່ານກໍຍັງໄດ້ເນັ້ນໃຫ້ກັບບັນດາແພດໝໍ, ພະຍາບານ ຈົ່ງເອົາໃຈໃສ່ໃນການໃຫ້ບໍລິການທີ່ມີຄຸນສົມບັດສິນທຳປະຕິວັດ, ມີຈັນຍາບັນຈັນຍາທຳ, ມີມາລະຍາດ, ທ່າທີການຮັບໃຊ້ໃຫ້ສົມກັບເປັນແພດປະຕິວັດໃນຍຸກປ່ຽນແປງໃໝ່ ແລະ ຍົກສູງຄຸນນະພາບການບໍລິການສາທາລະນະສຸກ ໂດຍຫັນການບໍລິຫານຄຸ້ມຄອງໄປສູ່ລະບົບທັນສະໄໝ.